ມາພີ່ນ້ອງມາ ມາຮອດແລ້ວບາດນີ້ ເປີດພາບມາຢູ່ບາດນີ້ ບ່າວລີມາກຳລັງຊິຮອດເຮືອນເດີພີ່ນ້ອງເດີເນາະ. ໂອ້ຍ ມາເຂົ້າບ້ານເຂົ້າຊ່ອງກ່ອນ ມາເຮືອນພ້ອມກັບລົດເນາະ ພ້ອມກັບລົດໄຟຟ້າ ພ້ອມກັບລົດໄຟຟ້ານ້ອງ. ອ້າຍ ໃສລູກຫັ້ນນະ ແລ່ນມາຫາພໍ່ແລ້ວນະ. ໂອ້ ຕົກໃຈເບິດ ແຕ່ງແຍງຢູ່. ເອີຍ ມາ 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 ສະບາຍດີກ່ອນ ສະບາຍດີ. ແລ່ນມາຫາພໍ່ບໍ່? ໂອ້ ວາຍ ສະບາຍດີ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ. ມານອນບໍ່ນີ້ລູກ? ອີ່ຫຼ້າບໍ່ທັນນອນບໍ່? ຄືບໍ່ທັນນອນ ຄືບໍ່ທັນນອນ. ເອີ້ນມາຫາພໍ່ບໍ່? ເຮີ້ຍ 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 ເອົາລະ ກິນເຂົ້າແລ້ວບໍ່? ຫຶ ໄດ້ກິນເຂົ້າແລງແລ້ວລູກ? ເຂົ້າແລງແລ້ວບໍ່? ເຂົ້າແລງແລ້ວ. ແມ່ເຮັດຫຍັງ? ລູກກົວໆຢູ່. ຫຶ ສະບາຍດີເດີ. ໂອ້ ໂອ້ ຖ້າພໍ່ ພໍ່ໄປເອົາລົດກ່ອນນະ. ແລ້ວພໍ່ ຄາດຽວ ຄາດຽວ ພໍ່ໄປເອົາລົດກ່ອນເດີ. ໂອເຄ ພໍ່ໄປເອົາລົດມາກ່ອນ. ອິນຫາແລ້ວຈະໄດ້ເບິ່ງລົດເດ້. ພໍ່ເອົາລົດກ່ອນລູກ. ບຶບ ຫຍັງລູກ? ລົດໃຜ? ອີ່ຫຼ້າຢາກໄດ້ບໍ່? ຢາກໄດ້. ໂອ້ ອີ່ຫຼ້າຂີ່ບໍ່ໄດ້ດອກລູກ ຂີ່ບໍ່ໄດ້ດອກ. ເພິ່ນເຫັນລົດໄຟຟ້າພີ່ນ້ອງເອີຍເນາະ. ຕາລັກແທ້ເດ້ນີ້ນ້ອຍນີ້ກະ. ມາ ມາ ຍ່າງມາພີ້ ຍ່າງໂຄ້ງມາພີ້ ຍ່າງໂຄ້ງມາພີ້. ອີ່ຫຼ້າຢາກໄດ້ບໍ່ລູກ? ອີ່ຫຼ້າຂີ່ບໍ່ໄດ້ດອກນີ້ຮະ. ວ້າວ ເພິ່ນຢາກໄດ້ລົດຖີບພີ່ນ້ອງເອີຍ ຍັງບໍ່ໄດ້ຊື້ໃຫ້ເພິ່ນຢູ່. ແຕ່ວ່າບໍ່ແມ່ນລົດເຈົ້າເດ້ລູກ. ອີ່ຫຼ້າຂີ່ບໍ່ໄດ້ດອກ ນີ້ແຮງໃຫຍ່. ລົດນ້ອງພັນ ຄືບ່າວລີເວົ້າຫັ້ນແຫຼະພີ່ນ້ອງເອີຍ ລົດນ້ອງພັນ ທີ່ອ້າຍເພິ່ນຊື້ໄປໃຫ້ໃນຮອບກ່ອນ ແລະ ບັດນີ້ລະບ່າວລີຊື້ລົດຈັກໄປໃຫ້ ແລະ ອ້າຍເພິ່ນຊິເອົາໄປໃຫ້ອີກຄົນໜຶ່ງເນາະ ຊິເອົາໄປໃຫ້ອີກເປັນຄົນໜຶ່ງ ແຕ່ວ່າບ່າວລີຍັງບໍ່ທັນຢາກບອກ ບອກແລ້ວ ເພາະວ່າເພິ່ນເບິ່ງຄລິບບ່າວລີ ດຽວເພິ່ນຊິຮູ້ ດຽວມັນບໍ່ເຊີໄພຣສ໌ນະ. ເປັນຜູ້ຍິງ ເປັນນ້ອງຜູ້ຍິງ ເພິ່ນເອົາໃຫ້ ບ່າວລີເອົາໄປໃຫ້ອີກຄົນໜຶ່ງ ເພາະວ່າເພິ່ນຊື້ລົດຈັກໄປແທນແລ້ວ ເພາະວ່າລົດນ້ອງເພິ່ນນີ້ກະ ມັນກະຍັງດີເບິດ ປົກກະຕິເບິດຫັ້ນແຫຼະ ແຕ່ວ່າສະພາບຖະໜົນອີ່ຫຍັງມັນບໍ່ໄດ້ ອ້າຍເພິ່ນກະເລີຍຢາກແບ່ງເອົາໄປໃຫ້ອີກຄອບຄົວໜຶ່ງຊະວ່າຊັ້ນ ຂະຫຍາຍ ໄດ້ບໍ່? ຂະຫຍາຍບຸນກຸສົນໄປອີກຄອບຄົວໜຶ່ງເນາະ. ຂ້ອຍຊື້ໃຫ້ເຮົາແດ່ ເຮົາຂີ່ກັບແມ່ເຮົາຊິ ຂີ່ໄດ້ບໍ່ລູກ? ຂີ່ໄດ້ ໂອ້ຍ ຢາກໄດ້ ເຮົາຂີ່ກັບແມ່ເຮົາ ໂອ້ຍ ກະບາບລູກຫຼ້າ ຢາກໄດ້ ເພິ່ນເບິ່ງໃນໂທລະສັບ ຢາກໄດ້ ເພິ່ນຢາກໄດ້. ອີ່ຫຼ້າເອົາແບັດມາສາກ ມັນບັກສຽບຮອດບໍ່ລູກ? ເຮົາບໍ່ຢາກເອົາລົງ ຂີ້ຄ້ານເອົາຂຶ້ນເອົາລົງ ບໍ່ແມ່ນເບົາໆເດ້ນີ້ກະ ມັນກະໄດ້ ມັນມີເຕົ້າມັນຢູ່. ຄ່ອຍໆລູກ ຄ່ອຍໆ ນີ້ເຕົ້າມັນນີ້ ມີປັກສຽບບໍ່? ເອົາມາໃຫ້ພໍ່ແດ່ກ່ອນ ເອົາມາຊິ ເອົາມາ ເອົາມາສາກແບັດໄວ້ ບໍ່ເຄີຍໃຊ້ຈັກເທື່ອເລີຍ ບ່າວລີກັບລົດໄຟຟ້ານະ. ໂດຍລູກ ເຢ້ ຈະມາສາກໄວ້ກ່ອນ. ມີແຕ່ເປັນຂອງນ້ອງຜູ້ຍິງຄົນໜຶ່ງເດີພີ່ນ້ອງເດີ. ລົບກວນພໍ່ແມ່ພີ່ນ້ອງລອງທາຍມາເບິ່ງກໍໄດ້ວ່າລົດຄັນນີ້ຊິແມ່ນລົດໃຜນະ. ດຽວບ່າວລີຊິຂຶ້ນຮູບກໍໄດ້ ຮູບແຕ່ລະຄົນວ່າຊິພໍເຫັນໃຜແດ່ຊິເປັນຜູ້ໂຊກດີນະ. ໜຶ່ງໃນຫັ້ນກໍເປັນຜູ້ຍິງແຫຼະ ໃນນີ້ເປັນຜູ້ຍິງ ແຕ່ວ່າບໍ່ແມ່ນຜູ້ຊາຍເນາະພີ່ນ້ອງເນາະ. ດຽວມາລອງສາກແບັດໄວ້ກ່ອນ. ຢາກໄດ້ ຮະ? ຢາກໄດ້ ຢາກໄດ້ ໂອ້ຍ ລູກຫຼ້າ ຕາຍຄັກ ຢາກໄດ້ ເຮັດໃຫ້ ພໍ່ຊື້ໃຫ້ລູກ. ຢາກໄດ້ ໄປບໍ່ ໄປຊື້ລົດຖີບ ມື້ອື່ນພໍ່ຊິພາໄປຊື້ ໄປບໍ່? ໄປ. ໄປບໍ່? ຮະ? ໃຫ້ແມ່ສະນີ້ກ່ອນ ແມ່ສະນີ້ໄວ້ກ່ອນ ນີ້ຕໍ່ມາສະໄວ້ກ່ອນ ມັນຊິຂີ່ເປັນຢູ່ບໍ່? ຢາກໄດ້ລົດຖີບ ອີ່ຫຼ້າຂີ່ເປັນແລ້ວລູກ ຂີ່ເປັນແລ້ວ. ນີ້ໃນຫົວມັນນະ ຂຶ້ນສາຍນີ້ ນີ້ ນ້ອງເພິ່ນວ່າຢູ່ໃນນີ້ ຢູ່ໃນນີ້ ຂີ່ໄດ້ບໍ່? ຂີ່ໄດ້ບໍ່? ບໍ່ ແມ່ຂີ່ບໍ່ໄດ້ເດ້ ແມ່ ຂີ່ໄດ້ບໍ່? ໂອເຄ ບໍ່ ມີສາມຫົວນະ ໂອເຄ ເຕັກ. ເປີດຕົວນັ້ນດູ ເປີດຕົວລຸ່ມນະ. ແມ່ນຫຍັງ ແມ່ນຫຍັງ? ເຂົ້າຢູ່ໃສ? ຢູ່ພີ້ບໍ່? ຖ້າມັນເຕັມກໍອັນນີ້ຂຽວ. ໂອ້ຍ ລູກຫຼ້າເພາະ ໄຟຊັອດເດີລູກ ໄຟຊັອດເດີ ວ້າຍ. ຢາກໄດ້ບໍ່ລູກບໍ່? ແໜ້ນແລ້ວບໍ່? ແໜ້ນແລ້ວ ແລ້ວມັນຫຼັງ. ອັນນີ້ນັ້ນ ລຸງໜວດເພິ່ນເຄີຍຊື້ໄປ ປະມານ 5500 ເຫັນບິນມັນຢູ່ 5500 ບາດ. ນີ້ລະ ເອົາຕົວນີ້ ເອົາ ນີ້ມັນຍັງໃຫຍ່ໆ ນີ້ ນີ້ ອັນນີ້ ໂອ້ຍ ຫິ້ວໄດ້ບໍ່ນີ້? ຮະ? ໃຫ້ແມ່ ໃຫ້ແມ່ ເອື້ອຍລີມາດເພິ່ນເອົາໃຫ້. ນີ້ ແປງຟັນ ແປງຟັນ ແປງ ດຽວໆ ນີ້ ນີ້ ແປງຟັນອີ່ຫຼ້ານີ້ ໄດ້ແປງຟັນບໍ່ລູກ? ຕຸກຕາ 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 ເອີຍ ຕຸກຕາ ຕຸກຕາ ອັນນີ້ ນີ້ໃຫ້ແມ່ອະ ຫິ້ວໄດ້ບໍ່? ໜັກເດ້ ໜັກ ຫິ້ວໃຫ້ແມ່ ໃຫ້ແມ່. ໃຫ້ມາ ໄຂ່ນີ້ເອົາ ໄຂ່ນີ້ໃຫ້ແມ່ເອົາ. ເອີຍ ນົມ ນີ້ນົມເຈົ້ານີ້ ຊື້ນົມຕົວນີ້ແຫຼະພີ່ນ້ອງເອີຍ ນົມແກັດໜຶ່ງນີ້ກໍ 600 700 ບາດນີ້ ນົມໄຮຄິວເນາະ ເພິ່ນກິນນົມຕົວນີ້ ນ້ອງຢູລິເພິ່ນ. ກ່ອງໜຶ່ງນີ້ກໍປະມານ ເພິ່ນຢູ່ໄດ້ສາມສີ່ມື້ ຫ້າມື້ນີ້ແຫຼະ ຢ່າງເຫິງກໍໄດ້ພີ່ນ້ອງເອີຍ ເພິ່ນກິນ ມັນມີຢູ່ເກົ້າແພັກ ຢູລິເພິ່ນກິນນົມຕົວນີ້. ນີ້ແຫຼະ ເຫັນກີ້ນີ້ນະ ສັກຄູ່ມັນນີ້ ນຶກວ່າມັນເປັນຢານະ ແມ່ນຫຍັງ? ເອີຍ ຫຼ້າໄປແປງຟັນເດີລູກເດີ. ຮະ? ບີຊິແກະຕຸກຕາເດີ. ແກະໂລດລູກ ແກະໂລດ ແກະເບິ່ງດູ. ບີແກະຕຸກຕາເດີ. ຊື້ແປງຟັນມາໃຫ້ເພິ່ນ ລອງສາກເບິ່ງພີ່ນ້ອງ ແຕ່ວ່ານ້ອງເພິ່ນກໍວ່າມັນຂີ່ໄດ້ໂອເຄຢູ່ ແຕ່ກໍຍັງຄວາມທົນທານມັນກໍບໍ່ຮູ້ສ່ຳໃດ ສຳລັບລົດໄຟຟ້າເຮົານີ້ ສະ ອືດໆຢູ່ໝໍ້ສາກມັນເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ລົດໄຟຟ້າຄັນນີ້ຄືບໍລີເວົ້າຫັ້ນແຫຼະ ເປັນຂອງຜູ້ຍິງ ຜູ້ຍິງທີ່ເຮົາຊ່ອຍຢູ່ນີ້ກໍມີໃສ ນ້ອງນ້ອຍ ໜຶ່ງແລະ ນ້ອງນ້ອຍ ນ້ອງ ເບິ່ງກ່ອນ ນ້ອງໃຈດີ ນ້ອງແຕງຈິງ ນ້ອງລ້ຽງ ກໍຊິໄລ່ໄປຮອດພຸ້ນ ແລ້ວກໍນ້ອງສຸກ ຢູ່ທາງເຊໂປນເນາະ ພີ່ນ້ອງເນາະ ກໍມີຫຼາຍຄົນ ຍົກຕົວຢ່າງປະມານນີ້ກ່ອນ ແຕ່ວ່າໜຶ່ງໃນຫັ້ນແຫຼະຜູ້ຊິໄດ້ນະ ມີນ້ອງໃຈດີ ນ້ອງແຕງຈິງ ນ້ອງລ້ຽງ ນ້ອງສຸກ ນ້ອງນ້ອຍຊະ ເອົາປະມານຫ້າຄົນປະມານນີ້ ແຕ່ວ່າໜຶ່ງໃນຫັ້ນແຫຼະ ຜູ້ນັ້ນແຫຼະຊິໄດ້ເນາະພີ່ນ້ອງເນາະ. ລົດໄຟຟ້າ ຍັງບໍ່ເຄີຍຊື້ໃຫ້ໃຜຈັກເທື່ອ ເອີລີກໍ ແຕ່ວ່າອັນນີ້ກໍເປັນຮັບຕໍ່ຊ່ວງມາຈາກນ້ອງພັນ ແລ້ວຊິໄປໃຫ້ນ້ອງເພິ່ນອີກຄົນໜຶ່ງ ກໍຈັ່ງວ່າກັນ. ອັນນີ້ກໍກຳລັງສາກແບັດຢູ່ ໜັກເຕີບ ເອົາຂຶ້ນກັບບໍ່ແກ້ວກະ ພີ່ນ້ອງ ກໍໜັກເຕີບຢູ່. ກໍຄັກຢູ່ເດ້ ຂີ່ນຳບ້ານນຳເມືອງເຮົານີ້ພໍໄດ້ຢູ່ ຂີ່ຕືດໄປຕືດມາ ຄັນວ່າຂີ່ໄປໄກກໍບໍ່ຄັກ. ພີ່ນ້ອງເອີຍ ຕັດພາບມາອີກ ບັດນີ້ກະບ່າວລີເນາະ ຊິມານັ່ງ ໂອ້ນັ່ງລົມນຳພີ່ນຳນ້ອງກ່ອນຈັກເລັກຈັກນ້ອຍ ແລ້ວກະຈັ່ງຊິໄປຫາພັກຜ່ອນເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີອີກເທື່ອໜຶ່ງເນາະພີ່ນ້ອງເນາະ. ພໍດີບ່າວລີກະຫາກະກັບມາແຕ່ວຽກແຕ່ງານເນາະ ແຕ່ມື້ນີ້ກະເອົາລົດໄປໃຫ້ນ້ອງພັນ ທາງອ້າຍຊາວະລິດເພິ່ນໃຫ້ເອົາລົດໄປໃຫ້ນ້ອງພັນ ແລ້ວກະໄດ້ເອົາລົດຖີບໄຟຟ້າ ຫຼືວ່າລົດຈັກກະຍານໄຟຟ້າຫັ້ນກັບມາ ເອົາໄປໃຫ້ນ້ອງອີກຄົນໜຶ່ງເນາະ. ຕ້ອງຂໍອະໄພນຳຫຼາຍໆທີ່ບໍ່ໄດ້ເອີ່ຍຊື່ ເພາະວ່າຢ້ານນ້ອງເພິ່ນຮູ້ນະ ເພາະວ່ານ້ອງເພິ່ນກະມີໂທລະສັບ ແລະເບິ່ງຄລິບບ່າວລີຢູ່. ດຽວສະເຫຼີຍໄວ້ ດຽວມັນຊິບໍ່ເຊີໄພຣສ໌ເນາະ. ດຽວໄປຕິດຕາມນຳກັນວ່າຊິເປັນນ້ອງຄົນໃດ ຄືບ່າວລີເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ກະບ່າວລີເອງພີ່ນ້ອງເອີຍ ຊ່ອຍຢູ່ຫຼາຍໆເຂດນະຕອນນີ້ເນາະ ຄືພີ່ນ້ອງເຫັນຫັ້ນແຫຼະ. ແຕ່ວ່າການຈຳເປັນ ແຕ່ລະເຂດທີ່ຈະຕ້ອງໃຊ້ລົດ ໃຊ້ຍານພາຫະນະນີ້ກະແທບຈະວ່າເກືອບຫຼາຍໆເຂດນະ. ກະລຸ້ນເບິ່ງວ່າໂຕນີ້ກະວ່າຊິເປັນຂອງໃຜເນາະ. ຈັກກະຍານໄຟຟ້າຄັນນີ້ ມັນໃຊ້ໄດ້ຢູ່ໃນບໍລິເວນໃກ້ຄຽງ ໄປໄກບໍ່ໄດ້ ຄືຮູ້ຫັ້ນແຫຼະ. ຕອນນີ້ກະຍັງສາກຢູ່ 3-4 ຊົ່ວໂມງນະ ບໍ່ໄດ້ລົງໄປເບິ່ງ ກະຍັງບໍ່ເຕັມຢູ່ນະພີ່ນ້ອງເນາະ. ກະປະມານແລ່ນໄດ້ຈັກຊິແມ່ນຈັກກິໂລ ໂຕນີ້ໄດ້ບໍ່ 20 ໂລ ຫຼື 30 ໂລ ກະບໍ່ໄດ້ເບິ່ງລາຍລະອຽດຄັກ ຍັງບໍ່ໄດ້ຖາມເພິ່ນ. ມັນລາຄາ 5,500 ບາດ ແຕ່ວ່າລາຄາສູງກວ່ານີ້ກະມີ ແລ້ວແຕ່ເກຣດນະເນາະ. ແຕ່ວ່າໂຕນີ້ກະຂີ່ໃນບ້ານນີ້ໄດ້ສະບາຍ ຫຼືວ່າຂີ່ໄປໂຮງຮ່ຳໂຮງຮຽນຊິໄດ້ສະບາຍ ຖ້າມັນບໍ່ໄກປານໃດ. ໂຮງຮຽນ 5 ກິໂລ 10 ກິໂລຊີ້ນະ ໄປກະພໍໄດ້ເນາະພີ່ນ້ອງເນາະ. ກະຕິດຕາມເບິ່ງນຳກັນ ຕອນນີ້ກະວ່າຊິເປັນຂອງຄົນໃດເນາະພີ່ນ້ອງເນາະ. ກັບທາງບ່າວລີເອງ ມື້ນີ້ໄດ້ເອົາລົດມໍເຕີໄຊໄປໃຫ້ນ້ອງພັນ ແລ້ວກະມີທາງພໍ່ແມ່ພີ່ນ້ອງ FC ຫັ້ນແຫຼະ ແລະ ຫຼາຍຄູ່ຫຼາຍຄົນ. ກ່ອນບ່າວລີຊິເອົາໄປໃຫ້ຫັ້ນ ກະບ່າວລີໄດ້ທຳຄລິບລົງໄປໃນຊ່ອງສຳລອງຂອງບ່າວລີ ຄືຊ່ອງບ່າວລີສະພານບຸນ Channel ຄືຊ່ອງນີ້ ນີ້ ຕົວນີ້ ໄດ້ທຳລົງໄປແລ້ວ ກະມີພີ່ນ້ອງຄາດເດົາກັນມາເບິ່ງຫຼາຍເຕີບຢູ່ແລ້ວວ່າ ສຽງສ່ວນຫຼາຍນີ້ເປັນຂອງນ້ອງນ້ອຍ ນ້ອງນ້ອຍຊະສ່ວນຫຼາຍ. ເພິ່ນວ່າເຊຍຂອງນ້ອງນ້ອຍ ຂະຫຍັນຍິ້ມເກັ່ງ ຕໍ່ພີ່ໆທຸກຄົນທີ່ມາຖ່າຍທຳ ຂອງນ້ອງນ້ອຍ 100% ຂອງນ້ອງນ້ອຍຄົນເກັ່ງ ຂອງນ້ອງນ້ອຍຫຼາຍແຮງ ມີແຕ່ວ່າຂອງນ້ອງນ້ອຍທັງນັ້ນເລີຍພີ່ນ້ອງ ຫຼາຍເນາະ. ແຕ່ວ່າຂອງນ້ອງພັນນີ້ກະມີຢູ່ ແຕ່ມີບໍ່ຫຼາຍ ແຕ່ວ່າສ່ວນຫຼາຍນີ້ສຽງໄປທາງນ້ອງນ້ອຍຫຼາຍແຮງເນາະ. ສຳລັບມໍເຕີໄຊທີ່ບ່າວລີເອົາໄປໃຫ້ນ້ອງພັນມື້ນີ້ ແລ້ວກະຫຼັງຈາກທີ່ບ່າວລີໄດ້ສະເຫຼີຍໄປຄລິບ ສະເຫຼີຍຄລິບໄປ ຫຼາຍຄົນກໍວ່າ ເອ ເສຍໃຈ ເສຍໃຈທີ່ທາຍບໍ່ຖືກ ແລ້ວກະເສຍໃຈທີ່ນ້ອງນ້ອຍບໍ່ໄດ້. ບາງຄົນເພິ່ນກະຮັກແພງນ້ອງນ້ອຍຫັ້ນກະຫຼາຍເນາະພີ່ນ້ອງເນາະ. ຢາກໃຫ້ນ້ອງນ້ອຍຫັ້ນໄດ້ລົດຈັກ ຫຼືວ່າລົດຈັກກະຍານ ບໍ່ແມ່ນ ຫຼືວ່າລົດມໍໄຊ ຂໍອະໄພ. ຢາກໃຫ້ນ້ອງນ້ອຍນີ້ໄດ້ ຢາກໃຫ້ນ້ອງນ້ອຍໄດ້ ເພາະວ່ານ້ອງນ້ອຍນີ້ບໍ່ມີລົດມໍໄຊ ໄປຕະຫຼາດບໍ ໄປວຽກໄປງານ ໄປຫັ້ນໄປນີ້ນະ ບໍ່ມີ ນ້ອງເພິ່ນບໍ່ມີລົດ. ຫຼາຍຄົນກະຊື່ນຊອບຊື່ນຊົມໃນໂຕນ້ອງເພິ່ນ ທາງນ້ອງນ້ອຍນີ້ ແລ້ວກະຫຼາຍຄົນກະເສຍໃຈວ່າ ເອ ນ້ອງນ້ອຍບໍ່ໄດ້. ອັນນີ້ກະຄືພີ່ນ້ອງຮູ້ຫັ້ນແຫຼະ ເປັນເຈດຕະນາຂອງທາງອ້າຍເພິ່ນ ໃຫ້ບ່າວລີເອົາໄປໃຫ້ນ້ອງພັນ ເພາະວ່າອັນນີ້ເປັນ ຊິວ່າເປັນອ້າຍຮັກ ຫຼືວ່າເປັນຄົນອຸປະຖຳຄ້ຳຊູນ້ອງພັນຜູ້ໜຶ່ງເລີຍກໍວ່າໄດ້. ເພິ່ນຮັກແພງນ້ອງພັນ ເພິ່ນກໍຊ່ອຍເຫຼືອແທບທຸກຢ່າງນະ ອ້າຍເພິ່ນກໍຊ່ອຍຕະຫຼອດ. ອ້າຍຊາວະລິດເພິ່ນເຈດຕະນາຢາກໃຫ້ນ້ອງພັນ ແລ້ວກໍບ່າວລີໄດ້ທຳຄລິບລົງໄປ ຫຼາຍຄົນກໍຢາກໃຫ້ເປັນຂອງນ້ອງນ້ອຍ ແຕ່ມັນບໍ່ແມ່ນ ຫຼາຍຄົນກໍເສຍໃຈນະ FC ເພິ່ນຊື່ນຊອບໃນໂຕນ້ອງນ້ອຍ ກໍຫຼາຍ ແຕ່ວ່າຫຼາຍຄົນກໍຍິນດີນຳນ້ອງພັນເນາະ ນ້ອງພັນໄດ້ກໍໂອເຄ ຫຼາຍຄົນກໍຍິນດີນະ ແຕ່ວ່າສຽງສ່ວນຫຼາຍກໍຢາກໃຫ້ໄປທາງນ້ອງນ້ອຍ ຢາກໃຫ້ນ້ອງນ້ອຍໄດ້. ອັນນີ້ກໍບ່າວລີກໍ ຄືບ່າວລີເວົ້າຫັ້ນແຫຼະເນາະ ບຸນນ້ອງອາດຈະຍັງບໍ່ທັນມາເຖິງ ຫຼືວ່າ ອາດຈະເປັນເຫດໃຫ້ເຮົາຍັງໄດ້ລຸ້ນຕໍ່ ເພາະວ່ານ້ອງນ້ອຍນີ້ກະເປັນຜູ້ຍິງຄົນໜຶ່ງທີ່ທາງບ່າວນິວ ຫຼືວ່ານ້ອງນິວເພິ່ນໄປພໍ້ ເພິ່ນຂາຍຂຽດ ແລ້ວກະນ້ອງນິວສົ່ງມາຫາບ່າວລີ ໃຫ້ບ່າວລີໄປເບິ່ງນຳຫຼັງ ແລ້ວກະຕໍ່ຈາກຫັ້ນມາ ແລ້ວກະ FC ຕິດຕາມມາເລີຍ ແລ້ວກະທີມງານກະທ່ຽວເຂົ້າໄປຕະຫຼອດ ແລ້ວກະຫຼາຍຄົນກະມັກໃນໂຕນ້ອງນ້ອຍ ຢາກໃຫ້ນ້ອງນ້ອຍມີທຸກຢ່າງ ຄືທີ່ເຄສທີ່ເຮົາຊ່ອຍຜ່ານມາເນາະ. ກະເບິ່ງນຳກັນ ລຸ້ນນຳກັນຕໍ່ໄປວ່າຊິເປັນແນວໃດສຳລັບເຄສນ້ອງນ້ອຍເນາະ ພີ່ນ້ອງເນາະ. ຕອນນີ້ກະຍັງ ທີມງານກະກຳລັງຊ່ອຍຫ້ອງນ້ຳຫາກະແລ້ວ ແລ້ວກະຄືວ່າຊິມີແຜນຕຽມເຮັດເຮືອນອີກ. ທາງບ່າວລີໄດ້ສັ່ງເສົາໄປແລ້ວ ແຕ່ວ່າຍັງບໍ່ມີທຶນທີ່ຈະມາເຮັດຕໍ່ນະ ແຕ່ຍັງບໍ່ທັນໄປຖາມທີມງານຕື່ມ ບຶອື່ນພໍ້ກ່ອນຊິຖາມວ່າມີງົບໄປຮອດໃສຈັ່ງໃດແລ້ວເນາະ ເພາະວ່າບໍ່ໄດ້ເຂົ້າໄປມື້ໜຶ່ງ ບ່າວລີກະມື້ກ່ອນນະກະເຂົ້າຢູ່ ມື້ນີ້ພ້າວໄປເອົາລົດຈັກໄປໃຫ້ນາງພັນ ເພາະວ່າມັນກະໄກ ມັນໄກນີ້ເນາະ ພີ່ນ້ອງເນາະ. ແລ້ວກະຊິມີແຜນໄປເຊໂປນນຳແດ່ ບ່າວລີກະ ເພາະວ່າມີງານຢູ່ເຊໂປນນຳກະມີ ບໍ່ວ່າຊິເປັນເຄສຂອງນ້ອງສຸກ ນ້ອງສຸກທີ່ບ່າວຕຽງໄປຖ່າຍຫັ້ນກະ ທີ່ເຮືອນລາວອົບພະຍົບມາຢູ່ໃໝ່ຫັ້ນ ກະຕາກະບາບຢູ່ ເງິນນຳນ້ອງສຸກບ່າວລີຕອນນີ້ກະມີຢູ່ 4 ລ້ານກີບ ກະນ້ອງເພິ່ນກະເປັນຜູ້ຍິງຄົນໜຶ່ງທີ່ກະຫຼາຍຄົນໃຫ້ຄວາມສົນໃຈເນາະ ແລະກະສົງສານນ້ອງເພິ່ນຄ່ອນຂ້າງຫຼາຍ ແຕ່ເງິນນຳບ່າວລີຕອນນີ້ມີຢູ່ 4 ລ້ານ ຫຼືວ່າປະມານ 6,000 ບາດນີ້ແຫຼະ ພີ່ນ້ອງເນາະ ໄວ້ຊ່ອຍນ້ອງເພິ່ນ. ທາງອ້າຍໃຈດີຢູ່ທາງຕ່າງປະເທດເພິ່ນຝາກໄວ້ ບ່າວລີກະເກັບໄວ້ນຳບ່າວລີນີ້ແຫຼະ ມີໂອກາດກະຊິຂຶ້ນໄປດັນເຄສນ້ອງເພິ່ນອີກເທື່ອໜຶ່ງ ແລ້ວກະຈັ່ງວ່າກັນເນາະ. ແລ້ວກະເປັນເຄສທາງເໜືອນີ້ເປັນເຄສນ້ອງສຸກ ແລ້ວກະເຄສນ້ອງໃຈດີ ນ້ອງແຕງຈິງ ນ້ອງລ້ຽງ ທີ່ພໍ່ແມ່ພີ່ນ້ອງກຳລັງຕິດຕາມກັນຢູ່ນະຕອນນີ້ຄ່ອນຂ້າງຫຼາຍ ຄ່ອນຂ້າງຫຼາຍເລີຍແຫຼະເນາະ ພີ່ນ້ອງເນາະ. ເຫັນທີມງານເຂົ້າໄປຖ່າຍກັນຢູ່ແທບຈະຊຸມື້ເນາະ ເຄສນ້ອງໃຈດີ ຫຼືວ່ານ້ອງແຕງຈິງ ນ້ອງລ້ຽງ ເຫັນທີມງານຖ່າຍກັນຢູ່ ກະມີປະເດັນຕ່າງໆຜຸດຂຶ້ນມາເລື້ອຍໆ ກະຫຼາຍຢ່າງຫຼາຍປະການເນາະ. ບ່າວລີມີໂອກາດຊິຂຶ້ນໄປ ແລ້ວກະຊິໄປຈັດການເນາະ ວຽກງານທາງພຸ້ນນຳແດ່ ກະຄາດວ່າຖ້າບໍ່ມີຫຍັງຜິດພາດກະຊິໄປໄວໆນີ້ແຫຼະເນາະ ຊິໄປດັນເຄສນ້ອງໆເພິ່ນທາງເໜືອ ກະມີອີກຫຼາຍເຄສຢູ່ທີ່ກຳລັງລໍຄວາມຊ່ວຍເຫຼືອ ໜຶ່ງໃນຫັ້ນກະແມ່ນເຄສນ້ອງໃຈດີ ຫຼືວ່ານ້ອງໆສາມຄົນເພິ່ນຫັ້ນແຫຼະ ສາມສາວ ທີ່ພໍ່ແມ່ພີ່ນ້ອງ FC ຕິດຕາມກັນຄ່ອນຂ້າງຫຼາຍເນາະ ຕອນນີ້ເນາະ ພີ່ນ້ອງເນາະ. ຄືເຄສນ້ອງໆທັງສາມເພິ່ນນີ້ກະເປັນເຄສຂອງບ່າວຕຽງ ຫຼືວ່າທາງອ້າຍຕຽງເພິ່ນໄປພໍ້ຢູ່ຮິມທາງ ແລ້ວກະບ່າວຕຽງຕາມໄປເບິ່ງຢູ່ເຮືອນ ແລ້ວກະເປັນ ໄປເຫັນ ແລ້ວກະເປັນທີ່ໜ້າສົນໃຈຂອງພໍ່ແມ່ພີ່ນ້ອງຫຼາຍໆຄົນ. ແລ້ວກະມື້ນັ້ນບ່າວລີໄດ້ຂຶ້ນໄປ ແລ້ວກະທາງບ່າວຕຽງເພິ່ນບອກວ່າຊວນໄປເບິ່ງ ໄປຊ່ອຍນ້ອງເພິ່ນ ບ່າວຕຽງພາໄປມື້ນະ ບ່າວຕຽງເຫັນແລ້ວກະເພິ່ນກະສົງສານຫັ້ນແຫຼະ ເພິ່ນວ່ານ້ອງເພິ່ນກະເວົ້າຈາດີ ມາລະຍາດດີ ບ່າວລີກະຕາມຫຼັງອ້າຍຕຽງໄປ ໄປແລ້ວກະໄດ້ໄປຖ່າຍຄລິບຖ່າຍທຳ ໄປຖ່າຍນ້ອງໃຈດີແລກໆເລີຍ ຖ່າຍນ້ອງໃຈດີ ແລ້ວກະນ້ອງໃຈດີເພິ່ນເວົ້າພາສາລາວບໍ່ຄ່ອຍໄດ້ ແລ້ວກະໃຫ້ນ້ອງແຕງຈິງມາແປໃຫ້ ຊ່ອຍແປໃຫ້ ແລ້ວກະໃນຄລິບນັ້ນ ຄລິບແລກໆທີ່ບ່າວລີຖ່າຍລົງໄປ ກະພີ່ນ້ອງໃຫ້ຄວາມສົນໃຈກັນຫຼາຍແຮງໃນຊ່ອງສຳລອງເນາະ. ເຄສໃໝ່ທີ່ບ່າວລີຖ່າຍ 5-6 ມື້ທີ່ຜ່ານມາ ບ່າວລີຖ່າຍລົງໄປ ກະພີ່ນ້ອງເຂົ້າໄປເບິ່ງເປັນ 50,000 ພຸ້ນນະ ພີ່ນ້ອງເອີຍ 50,000 ກວ່າວິວເນາະ. ກະຖືວ່າເປັນພີ່ນ້ອງໃຫ້ຄວາມສົນໃຈຫຼາຍແຮງ ສຳລັບເຄສນ້ອງໃຈດີ ແລ້ວກະນ້ອງແຕງຈິງ ນ້ອງລ້ຽງເນາະ. ແລ້ວກະບ່າວລີເອງກະເຫັນນ້ອງໆເພິ່ນແລ້ວກະໂອເຄ ເພິ່ນມາລະຍາດດີເດ້ ຕໍ່ໜ້າເຮົາ ເວລາເຮົາໄປ ເພິ່ນກໍເວົ້າດີ ມາລະຍາດ ເວົ້າຈາຕ້ອນຮັບ ຄືເພິ່ນຢາກເວົ້ານຳເຮົານະ. ເວລາເຮົາໄປສຳພາດແລ້ວກໍເພິ່ນແບບຕັ້ງໃຈ ຕັ້ງໃຈທີ່ຈະຄຸຍນຳເຮົາ ຕັ້ງໃຈບອກຫັ້ນບອກນີ້ ເຮົາຖາມຫຍັງກໍເພິ່ນກໍພະຍາຍາມບອກ ແລ້ວກໍພະຍາຍາມທີ່ຈະຫາແນວມາຄຸຍມາເວົ້ານຳເຮົາ ກໍເປັນການດີເນາະ ສຳລັບ ການສຳພາດ ການສື່ສານຂອງທີມງານຢູທູບເຮົາ ເພາະວ່າບາງຄົນກໍເປັນຕາໜ້າສົງສານ ແຕ່ວ່າບາງທີເພິ່ນກໍເວົ້າບໍ່ເປັນ ບາງທີກໍເວົ້າບໍ່ໄດ້ ບາງທີເພິ່ນກໍສື່ອອກມາໃຫ້ບໍ່ເຫັນນະ. ແຕ່ວ່າຄືນ້ອງເພິ່ນນີ້ກໍໂອເຄນະ ກໍເພິ່ນເວົ້ານຳໄດ້ດີເບິດເກືອບທຸກຄົນຫັ້ນແຫຼະ. ແຕ່ວ່ານ້ອງໃຈດີລາວຊິເວົ້າພາສາລາວບໍ່ຄ່ອຍເປັນຊື່ໆ ແຕ່ວ່ານ້ອງແຕງຈິງ ນ້ອງລ້ຽງນີ້ເພິ່ນເວົ້າພາສາລາວໄດ້ ແລ້ວກໍຮູ້ຄວາມ ຮູ້ວ່າຕ້ອງແບບນັ້ນແບບນີ້ແບບນີ້ ກໍຕ້ອນຮັບດີເນາະ ມີນ້ຳໃຈພ້ອມ ເອົາຫັ້ນເອົານີ້ໃຫ້ນະ. ເພິ່ນກໍເປັນ FC ເບົາລີມາກ່ອນ ຕາມນ້ອງເພິ່ນວ່າ ຄືນ້ອງລ້ຽງເພິ່ນໄດ້ເບິ່ງຄລິບເບົາລີທາງແຟນເພຈ ໄດ້ເບິ່ງມາເລື້ອຍໆຢູ່ວ່າຊັ້ນເນາະ. ແລ້ວກໍອີກຫຼາຍໆເຄສກໍເປັນຕາໜ້າສົງສານເບິດນັ້ນແຫຼະພີ່ນ້ອງເອີຍ. ແຕ່ວ່າບາງຄົນເພິ່ນກໍ ເພິ່ນເວົ້າບໍ່ເປັນ ບາງຄົນເພິ່ນເວົ້າບໍ່ເປັນ ກໍເພິ່ນກໍເວົ້າພາສາລາວບໍ່ເປັນແດ່ ກໍອີກຫຼາຍໆເຄສ ອີກຫຼາຍໆໝູ່ບ້ານທີ່ເຮົາໄປຊ່ອຍຢູ່ເນາະ ກໍຊ່ອຍໄດ້ຕາມກຳລັງ. ເບົາລີກໍຊິມີວຽກງານຂຶ້ນໄປຢູ່ ແຕ່ເສື້ອຜ້າກໍຮູ້ສຶກວ່າຊິມີຢູ່ບໍ່ ຫຼືບໍ່ມີ ເບິ່ງກ່ອນ. ແຕ່ວ່າຕອນນີ້ຫັ້ນເບິດແລ້ວນຳເຮືອນ ກໍເສື້ອຜ້າທີ່ໄປແຈກນະ ກໍຊິມີກໍຂອງພະອາຈານທີ່ບ່າວຕຽງແກ່ມາຊ່ອຍຕອນນັ້ນແຫຼະ ໄປເບິ່ງ ຄັນວ່າຖ້າບ່າວຕຽງເຫຼືອກໍຊິເອົາໂຕນັ້ນໄປເນາະ ພີ່ນ້ອງເນາະ. ແລ້ວກໍເຄສນ້ອງສຸກນີ້ກໍຍ້ອນມາເວົ້າອີກໜ້ອຍໜຶ່ງ ນ້ອງສຸກ ເຂດໃໝ່ທີ່ຢູ່ໃກ້ກັບນ້ອງນ້ອຍ ໝູ່ນ້ອງນ້ອຍນະ ກະເບົາລີໄປສຳຜັດມານີ້ກະໂອເຄ ນ້ອງເພິ່ນນີ້ກະໂອເຄ ຖືວ່າຄ່ອນຂ້າງໂອເຄ ແຕ່ວ່າເວົ້າບໍ່ຄ່ອຍເປັນຊື່ໆ ເວົ້າພາສາລາວບໍ່ຢາກໄດ້ປານໃດ ແລ້ວກະເປັນຄົນທີ່ເວົ້າບໍ່ຄ່ອຍເກັ່ງປານໃດ ຕາມເບົາລີເບິ່ງນະ. ແລ້ວກະພໍ່ແມ່ຫັ້ນ ຕ້ອນຮັບດີ ຕ້ອນຮັບດີແຮງ ພໍ່ແມ່ລາວກໍແບບຄົນຢາກໄດ້ຢາກມີນະ ແບບກະເສືອກກະສົນ ແບບບໍ່ແມ່ນ ຈັກເບົາລີຊິໃຊ້ຄຳໃດ ແບບເຮົາໄປຊ່ອຍແລ້ວເພິ່ນແບບວ່າຕັ້ງໃຈນະ ຕັ້ງໃຈແບບຂະມຸກຂະມຸມ ແບບແລ່ນໜ້າແລ່ນຫຼັງ ແລ່ນຊ້າຍແລ່ນຂວາ ແບບວ່າຕັ້ງໃຈເຮັດງານທີ່ເຮົາໄປມອບໃຫ້ ຄືບ່າວຕຽງຊື້ສັງກະສີໄປໃຫ້ ຊື້ຝາກະຈາດໄປໃຫ້ ເພິ່ນກໍຕັ້ງໃຈເຮັດ ແລ່ນໜ້າແລ່ນຫຼັງ ແລ້ວກະຕ້ອນຮັບດີ ກະເຫັນກະໂອເຄຢູ່ ຕາມເບົາລີເບິ່ງນີ້ກະໄດ້ ແລະກະອີກຫຼາຍໆເຄສທີ່ເບົາລີບໍ່ໄດ້ເວົ້າເຖິງເນາະ ກະເປັນຕາໜ້າສົງສານອີກຫຼາຍ. ຍົກຕົວຢ່າງມາປະມານເຄສສອງເຄສນີ້ກ່ອນເນາະ. ເບົາລີຊິຂຶ້ນໄປໄວໆນີ້ ດຽວຊິແຈ້ງພີ່ນ້ອງອີກເທື່ອໜຶ່ງວ່າຊິຂຶ້ນໄປມື້ໃດ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ຂໍເກັບວຽກເກັບງານທາງພີ້ກ່ອນ ແລ້ວກໍຊິຂຶ້ນໄປງານທາງພຸ້ນຕໍ່ເນາະ. ຊິປະມານນີ້ ຝາກລຸ້ນນຳກັນ ລົດຈັກກະຍານໄຟຟ້າ ຫຼືວ່າລົດຖີບໄຟຟ້າຊິເປັນຂອງໃຜ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນນະພີ່ນ້ອງເນາະ. ສຳລັບຄລິບນີ້ ເບົາລີຂໍໂຕໄປພັກໄປຜ່ອນກ່ອນ. ຢູ່ດີມີແຮງ ອຸ້ຍຕາຍ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ ແລ້ວຈັ່ງວ່າກັນ ບາຍບາຍ ໂດຍ.